ສະບາຍດີທຸກຄົນຈາກເມືອງມາລາກາ ປະເທດມາເລເຊຍເນາະ. ເຊິ່ງເມືອງມາລາກາທີ່ເຮົາຢູ່ນີ້ກໍຄືເປັນອີກໜຶ່ງເມືອງທີ່ຢູ່ໃກ້ກັບເມືອງກົວລາລັມເປີເນາະ, ຢູ່ຫ່າງດຽວປະມານ 145 ກິໂລແມັດ. ເຮົາຂີ່ລົດບັສມາຕັ້ງແຕ່ຕອນເວລາ 12 ໂມງຕອນສວຍເນາະ, ມາຮອດນີ້ປະມານ 2 ໂມງ ແລະ ຫຼັງຈາກນັ້ນເຮົາກໍມາເຊັກອິນຢູ່ໂຮງແຮມ ແລະ ເຮົາກໍມາພັກຜ່ອນຢູ່ນີ້ເນາະ. ເຮົາຈະພັກຜ່ອນເຕັມອີ່ມເພື່ອທີ່ຈະພາທຸກຄົນໄປທົວເມືອງມາລາກາໃນມື້ອື່ນນີ້ເຕັມໆເລີຍ. ສຳລັບເມືອງມາລາກາກໍຄືເປັນອີກໜຶ່ງເມືອງທີ່ສຳຄັນຂອງປະເທດມາເລເຊຍເນາະ, ເພາະວ່າເຄີຍປົກຄອງໂດຍສາມປະເທດ, ນັ້ນກໍຄືໂປຣຕຸເກດ, ເນເທີແລນ ແລະ ອັງກິດ. ຫຼັງຈາກທີ່ປະເທດມາເລເຊຍປະກາດເອກະລາດໃນປີ 1957 ເມືອງມາລາກາກໍກາຍເປັນອີກໜຶ່ງລັດຂອງປະເທດມາເລເຊຍເນາະ ແລະ ພິເສດກວ່ານັ້ນກໍຄືເມືອງມາລາກາໄດ້ຂຶ້ນເປັນເມືອງມໍລະດົກໂລກໃນປີ 2008 ຂອງຢູເນສໂກເນາະ. ເຊິ່ງເມືອງມາລາກາປະກອບດ້ວຍຄົນມາລາຢູປະມານ 60 ເປີເຊັນ, ຄົນຈີນປະມານ 25 ຫາ 30 ເປີເຊັນ ແລະ ຄົນອິນເດຍປະມານ 5 ຫາ 7 ເປີເຊັນ. ຫຼັງຈາກນັ້ນ ເຫຼືອນັ້ນກໍແມ່ນຄົນປະເທດອື່ນໆເນາະ ທີ່ມາຢູ່ນີ້. ເຊິ່ງປະຊາກອນໃນເມືອງມາລາກາກໍມີປະມານ 1 ລ້ານຄົນເນາະທຸກຄົນ. ຖືວ່າບໍ່ແມ່ນເມືອງໃຫຍ່ເກີນໄປ ແລະ ກໍບໍ່ໄດ້ເມືອງນ້ອຍເກີນໄປເນາະ, ຖືວ່າພໍດີເລີຍ. ໂອເຄ ມື້ນີ້ເຮົາກະໝົດພຽງເທົ່ານີ້ທຸກຄົນ. ມື້ນີ້ເຮົາບໍ່ໄດ້ໄປທ່ຽວໃສເນາະ ເພາະວ່າຈະໄປຊອກຊື້ກິນ ແລ້ວກະຊື້ຂອງໃຊ້ຂອງເດີນໜ້ອຍໜຶ່ງ ຢູ່ໃກ້ໆໂຮງແຮມນີ້ລະ. ເພາະວ່າໂລເຄຊັນໂຮງແຮມເຮົາຖືວ່າດີແລ້ວທຸກຄົນ, ໃກ້ກັບຈຸດທ່ອງທ່ຽວ ແລ້ວກະຮ້ານອາຫານຫຼາຍຮ້ານຂະໜາດ. ຍ່າງອອກປຸບ ເຫັນຮ້ານອາຫານ ແລ້ວກະເຫັນສະຖານທີ່ທ່ອງທ່ຽວກະໃກ້ໆ ບໍ່ເກີນ 1 ກິໂລ, ບໍ່ໄກເກີນໄປທຸກຄົນ, ບໍ່ເກີນ 1 ກິໂລ ຫຼືວ່າ 600 500 ແມັດ, ບໍ່ເກີນ 1 ກິໂລເນາະ ສຳລັບສະຖານທີ່ທ່ອງທ່ຽວດັງໆໃນເມືອງມາລາກາເນາະ, ຫ່າງຈາກທີ່ພັກຂອງເຮົາບໍ່ເກີນ 1 ກິໂລ. ໂອເຄ ມື້ນີ້ເຮົາກະໝົດພຽງເທົ່ານີ້, ມື້ນີ້ກະມີແຕ່ເທົ່ານີ້ແຫຼະທຸກຄົນ. ແລ້ວມື້ອື່ນເຮົາຈັ່ງໄປທ່ຽວນຳກັນທີ່ເມືອງມາລາກາເນາະ. ເມືອງມໍລະດົກໂລກຂອງມາເລເຊຍຈະເປັນແບບໃດເນາະ? ຈະເປັນສະໄຕເມືອງຮອຍອັນທີ່ເຮົາໄປບໍ່ ຫຼືວ່າຈະຄຶກຄັກ ຫຼືວ່າເປັນແນວໃດ? ແລ້ວເຈີກັນມື້ອື່ນທຸກຄົນ. ສະບາຍດີທຸກຄົນຈາກເມືອງມາລາກາມື້ທີສອງເນາະ. ມື້ນີ້ເຮົາຈະພາທຸກຄົນໄປທ່ຽວເມືອງມາລາກາໜຶ່ງມື້ເຕັມໆເລີຍເນາະ. ດຽວຕອນນີ້ເຮົາກຳລັງຈະຍ່າງໄປທີ່ຮ້ານເຂົ້າມັນໄກ່ທີ່ເປັນເຂົ້າມັນໄກ່ແບບ ເຂົາເຈົ້າຈະເອົາເຂົ້າມາປັ້ນເປັນວົງມົນເນາະ, ຊຶ່ງເປັນເຂົ້າມັນໄກ່ທີ່ເປັນອາຫານຊື່ດັງຂອງເມືອງມາລາກາເນາະ. ແຕ່ຕອນນີ້ເຮົາຈະພາທຸກຄົນໄປເນາະ. ທຳອິດວ່າຈະພາທຸກຄົນໄປຮ້ານທີ່ມີຄົນຣີວິວຫຼາຍໆນະ, ຮ້ານດັງໆ, ແຕ່ວ່າໂຊກຮ້າຍທີ່ຊ່ວງເຮົາມານີ້ຖືກມື້ວັນທີ່ເຂົາເຈົ້າປິດເນາະ, ເຂົາເຈົ້າຈະປິດວັນອັງຄານ ແລະ ວັນພຸດ, ແລະ ມື້ນີ້ແມ່ນວັນພຸດ ແລ້ວເຮົາກໍບໍ່ໄດ້ກິນເນາະ. ເຮົາເລີຍໄປອີກຮ້ານໜຶ່ງເນາະ, ຖືວ່າອີກຮ້ານໜຶ່ງນີ້ຖືວ່າເປັນຮ້ານດັງຄືກັນເນາະ. ດຽວເຮົາຈະພາທຸກຄົນໄປເບິ່ງເລີຍວ່າເປັນແນວໃດເນາະ. ນີ້ຄືໂຕເມືອງຂອງມາລາກາເນາະ. ອາຄານຕ່າງໆຈະສະໄຕຢູໂຣບປະສົມປະສານກັບສະໄຕມາເລເຊຍເນາະ, ເພາະວ່າມາລາກາເປັນເມືອງທີ່ເຄີຍເປັນເມືອງຂຶ້ນຂອງປະເທດໂປຣຕຸເກດ, ເນເທີແລນ ແລະ ອັງກິດເນາະ. ອາຄານເລີຍປະສົມປະສານ ແລະ ເຮົາຈະພາທຸກຄົນໄປກິນເຂົ້າມັນໄກ່ກັນເນາະ ກ່ອນທີ່ຈະໄປທ່ຽວສະຖານທີ່ຕ່າງໆທີ່ເປັນຈຸດແລນມາກຂອງເມືອງມາລາກາເນາະ. ໂອເຄ ດຽວຕອນນີ້ເຮົາຂໍຍ່າງໄປທີ່ຮ້ານເຂົ້າມັນໄກ່ກັນເນາະ, ດຽວເຮົາຈະຣີວິວໃຫ້ທຸກຄົນເບິ່ງວ່າເປັນແນວໃດ ເຂົ້າມັນໄກ່ທີ່ເປັນອາຫານຊື່ດັງຂອງເມືອງມາລາກາເນາະ. ໂອເຄ ດຽວໄປພົບກັນທີ່ຮ້ານອາຫານບາດດຽວເລີຍ. ໂອເຄທຸກຄົນ ຕອນນີ້ເຮົາມາຢູ່ທີ່ຮ້ານເຂົ້າມັນໄກ່ແລ້ວເນາະ. ເຮົາຈະໂຊອາຫານໃຫ້ທຸກຄົນເບິ່ງແລ້ວວ່າ ສຳລັບເຂົ້າມັນໄກ່ວົງມົນນີ້ຈະເປັນແບບໃດເນາະ. ດຽວມາເບິ່ງເນາະ ໃຫ້ທຸກຄົນເບິ່ງເລີຍ. ນີ້ເນາະ ເຮົາສັ່ງມານີ້ຈະເປັນແບບເມນູຊິກເນເຈີເລີຍ. ນີ້ຄືໄກ່ຕົ້ມນະທຸກຄົນ ແລະ ນີ້ຄືພະເອກເລີຍ ເປັນເຂົ້າປັ້ນແບບມົນໆແບບນີ້ທຸກຄົນ ເປັນສະໄຕເຂົ້າມັນໄກ່ ເຂົ້າມັນໄກ່ແບບອັນບໍ່ຄືໃຜເນາະ. ເຂົ້າມັນໄກ່ສ່ວນໃຫຍ່ຈະເປັນເຂົ້າແບບເຂົ້າທຳມະດາ ແຕ່ນີ້ມັນເປັນເຂົ້າແບບປັ້ນເລີຍທຸກຄົນ ຄືຊິກເກັນ ເຂົາເຈົ້າຈະເອີ້ນວ່າໄລສ໌ບອລເນາະ. ແລະ ເຮົາສັ່ງໝູກອບມາ ຖືວ່າໄດ້ຫຼາຍຂະໜາດໃດ. ແລະ ເຄື່ອງດື່ມເຮົາສັ່ງ ອັນນີ້ແມ່ນນ້ຳ ໜ້າຈະເປັນນ້ຳຖົ່ວເຫຼືອງ ນົມຖົ່ວເຫຼືອງທຸກຄົນ. ນີ້ແຫຼະ ໂຊຢາມິວ. ແລ້ວເຮົາມາລອງຊີມເບິ່ງເນາະທຸກຄົນວ່າຈະເປັນແບບໃດ. ລອງຊິມເຂົ້ານີ້ເບິ່ງ ເຂົ້າອັນໄລສ໌ບໍ ອັນໄລສ໌ບໍນີ້ເບິ່ງວ່າເປັນແບບໃດເນາະ. ມັນຈະເປັນເຂົ້າແບບເຂົ້າເຈົ້າແບບໃດ. ເບິ່ງຊົງຄືຊິໜຽວໆໜ້ອຍໜຶ່ງທຸກຄົນ. ໂອ້ ລົດຊາດເປັນເຂົ້າມັນໄກ່ ແຕ່ວ່າເປັນໜຽວໆ ໜຽວກວ່າເຂົ້າປົກກະຕິ ແບບວ່າເຂົ້າມັນໄກ່ທຳມະດາ ມັນຈະເປັນເຂົ້າແບບເປັນເມັດໆ ແລ້ວມັນຈະບໍ່ໜຽວແບບນີ້ ມັນແບບວ່າມີໜຽວໆປາຍໆໜ້ອຍໜຶ່ງທຸກຄົນ. ເຮົາຈະລອງຊິມໄກ່ຕົ້ມເນາະວ່າເປັນແບບໃດ. ນີ້ເລີຍໄກ່ຕົ້ມ ເອົາລະທຸກຄົນ. ໂອ້ ເຂົາເຈົ້າໜ້າຈະໝັກ ນ້ຳນີ້ໜ້າຈະໃສ່ສະອິ້ວໜ້ອຍໜຶ່ງ ເພາະວ່າມັນຫອມສະອິ້ວ. ໄກ່ຕົ້ມຖືວ່າດີເລີຍທຸກຄົນ. ດຽວເຮົາມາລອງໝູກອບເບິ່ງວ່າກອບດີບໍ່. ນີ້ເນາະ ນີ້ທຸກຄົນ ໝູກອບ. ໝູກອບຈະອອກເຄັມໆໜ້ອຍໜຶ່ງ. ດຽວເຮົາລອງຊິມເຂົ້າກັບໄກ່ນຳດຽວເນາະ ວ່າມັນຈະເປັນແບບໃດ ມັນຈະເຂົ້າດຽວກັນ ເຂົ້າດຽວບໍ່. ເຮົາມາລອງໃສ່ນ້ຳຢູ່ ແລ້ວບວກກັບເຂົ້າດ້ວຍກ່ອນເນາະ. ນີ້ເນາະ ເປັນແບບນີ້ເລີຍ ມີໄກ່ແລ້ວກະເຂົ້າ. ມາລອງເລີຍ. ແນະນຳທຸກຄົນ ຖ້າຜູ້ໃດມາເມືອງມາລາກາເນາະ ແນະນຳມາກິນເມນູນີ້ເລີຍ ເພາະວ່າມັນເປັນເມນູທີ່ດັງທີ່ສຸດໃນເມືອງມາລາກາເນາະ ສຳລັບເຂົ້າມັນໄກ່ທີ່ເປັນເຂົ້າປັ້ນເນາະ ໄລສ໌ບໍ. ອັນຖ້າແປຕາມຕົງກໍເຂົ້າໝາກບານ ເຂົ້າໝາກບານເນາະທຸກຄົນ ແປຕາມຕົງ. ໂອເຄ ຕອນນີ້ເຮົາຂໍອະນຸຍາດກິນກ່ອນເນາະທຸກຄົນເນາະ. ດຽວເຮົາຈະມາເລົ່າປະຫວັດໃຫ້ທຸກຄົນຟັງກ່ອນເນາະວ່າເປັນຫຍັງຄືວ່າເປັນເຂົ້າອັນແບບມົນໆແບບນີ້. ສາເຫດກໍຄືອາຫານນະ ສາເຫດກໍຄືເຂົ້າມັນໄກ່ນີ້ມັນເປັນອາຫານຂອງອັນຊາວຈີນໄຫຫຼຳເນາະ ທີ່ວ່າສະໄໝນັ້ນເຂົາເຈົ້າຈະອອກໄປເຮັດວຽກເນາະ ແຕ່ວ່າບໍ່ສະດວກໃນການພົກເຂົ້າໄປ ແລ້ວກະເຂົາເຈົ້າເລີຍປັ້ນເຂົ້າເປັນແບບນີ້ ແລ້ວກະເອົາໃສ່ທີ່ແບບວ່າ ໃສ່ແບບພາຊະນະທີ່ພົກພາໄປໄດ້ງ່າຍທຸກຄົນ ແບບວ່າເອົາໃສ່ເປັນພາຊະນະນ້ອຍໆ ກະພົກພາໄປງ່າຍ ເຂົາເຈົ້າຈຶ່ງປັ້ນແບບນີ້ເນາະ ແລ້ວມັນຈັ່ງສະດວກສະບາຍໃນການກິນເນາະ ກິນຕອນໃດກໍໄດ້ ໃນສະໄໝອັນຄົນຈີນໄຫຫຼຳເນາະ. ເຮົາເລີຍໄດ້ກິນໝູກອບ ເພາະວ່າອັນນີ້ມັນເປັນອາຫານສະໄຕຈີນເນາະທຸກຄົນ ບໍ່ແມ່ນສະໄຕອັນມາລາຢູ ຫຼືວ່າມາເລເຊຍເນາະ. ໂອເຄ ເຮົາຂໍອະນຸຍາດກິນແລ້ວ ຫຼັງຈາກນີ້ເຮົາຈະພາທຸກຄົນໄປທົ່ວເມືອງມາລາການຳກັນເນາະ ວ່າມີສະຖານທີ່ທ່ອງທ່ຽວແນວໃດແດ່ສຳລັບເມືອງມາລາກາ. ໂອເຄທຸກຄົນ ຕອນນີ້ເຮົາອອກມາຈາກຮ້ານອາຫານນັ້ນແລ້ວເນາະ ຖືວ່າແຊບພໍສົມຄວນທຸກຄົນ ອາຫານເມື່ອກີ້ນະ ເຂົ້າມັນໄກ່ທີ່ເປັນວົງມົນເນາະ. ແຕ່ຕອນນີ້ເຮົາຢູ່ທີ່ບໍລິເວນແມ່ນ້ຳ ແລ້ວກະໃກ້ໆກັບຈັດຕຸລັດສີແດງ. ດຽວຈັກໜ້ອຍເຮົາຈະພາທຸກຄົນເບິ່ງຈັດຕຸລັດສີແດງສະໄຕຊາວດັດເນາະ ສະໄຕເນເທີແລນເນາະ. ດຽວເຮົາຈະພາທຸກຄົນໄປເບິ່ງ. ແຕ່ຕອນນີ້ເຮົາໃຫ້ທຸກຄົນເບິ່ງບັນຍາກາດທີ່ແມ່ນ້ຳເນາະ. ດຽວເຮົາລືມຊື່ແລ້ວ ແມ່ນ້ຳຫຍັງ. ແລ້ວກະເຂົາເຈົ້າຈະມີນີ້ເນາະ ເຮືອໃຫ້ກັບນັກທ່ອງທ່ຽວຂີ່ເບິ່ງຊົມເມືອງເນາະ ແຖວນ້ຳແຖວນີ້ນີ້ເນາະ. ສະໄຕສະຖາປັດຕະຍະກຳກະເປັນສະໄຕຢູໂຣບ ຕົກກາໂຄດຫຼາຍເລີຍທຸກຄົນ. ຕອນໜຶ່ງວ່າ ເອີຍ ໄປຢູ່ກົວລາລັມເປີກະເຫັນແຕ່ຕົກກາ ມາມາລາກາກະເຫັນແຕ່ຕົກກາ. ທີ່ແທ້ມັນມີອາກາດທີ່ແບບວ່າຮ້ອນຊື້ນ ເປັນອາກາດທີ່ຮ້ອນເກືອບຕະຫຼອດປີເນາະ ສຳລັບມາເລເຊຍ ເລີຍມີຕົກກາຫຼາຍ ແລ້ວກະຊອກອາຫານເດກະໄດ້ຫຼາຍ ແລ້ວກະຢູ່ມາລາກາກະຫຼາຍຄືດຽວ ເຕັມຄືດຽວ. ໄດ້ຍິນສຽງບໍ່ທຸກຄົນ? ປະມານນີ້ແຫຼະເນາະ ໄດ້ຍິນສຽງກາເກືອບອັນທຸກທົ່ວເມືອງຂອງມາລາກາ ແລ້ວກະກົວລາລັມເປີເນາະ. ຖືວ່າເກືອບທົ່ວປະເທດມາເລເລີຍລະ. ໂອເຄ ຕອນນີ້ເຮົາຈະພາທຸກຄົນໄປເບິ່ງທີ່ຈັດຕຸລັດສີແດງເນາະ ສະໄຕຊາວດັດ. ອັນນີ້ຄືບັນຍາກາດຂົວ ອັນນີ້ມີຂົວຂ້າມນ້ຳເນາະ. ແລ້ວຖ້າຜູ້ໃດຢາກເບິ່ງຊົມບັນຍາກາດແຖວນ້ຳນີ້ ຖາມນີ້ເນາະ ທົວນີ້ ມາລາກາວໍເຕີແທັກຊີ. ດຽວເຮົາຈະລອງໄປຖາມລາຄາເນາະທຸກຄົນເນາະ ວ່າລາຄາເທົ່າໃດ. ຖ້າທຸກຄົນມາອາດຈະມາລອງຂີ່ໄດ້ເນາະ ແຕ່ເຮົາບໍ່ໄດ້ຂີ່ ເຮົາຖາມ. Excuse me, How much for the boat? Okay, actually, I'm the taxi for one way. One way. This river cruise. We different. Different price. For river cruise, you go straight. They make one round. One round. This boat only for one station. Can I know the price? For this boat? About this. Taxi. The taxi? Where you want go? No, I want to know the price. If you want, this different. This the taxi. Taxi. It's a tour? River cruise. Oh. River cruise, they make one round. Oh, it's expensive than this one? Be different. Oh, different. This boat, if you want back to the hotel, I send you. The price is depend on the road, right? The river. For the cruise, you go straight. Okay. This is the Malacca River Cruise. Oh. Terima kasih. Sama. ປະມານນີ້ທຸກຄົນ ເຮົາຖາມລະ ອັນນີ້ເປັນແທັກຊີ ແຕ່ວ່າເມື່ອກີ້ມັນເປັນກຸ່ມນີ້ໜ້າຈະ River Cruise ແພງກ່ອນ ຫຼືວ່າອັນນີ້ມັນເປັນແທັກຊີເນາະ ສຳລັບແບບວ່າຂຶ້ນນຳລາຄາ ລາຄາແມ່ນຂຶ້ນນຳໄລຍະທາງທີ່ເຮົາໄປເນາະ ເຮົາຖາມເມື່ອກີ້ລະ. ໂອເຄ ນີ້ຄືຢູ່ຕໍ່ໜ້າເຮົານີ້ຄືຈະຕຸລັດສີແດງເນາະ ເປັນອາຄານສີແດງຫຼາຍອາຄານເລີຍ. ດຽວເຮົາຈະໃຫ້ທຸກຄົນເບິ່ງເນາະ ນີ້ເດີທຸກຄົນ ອາຄານມາເລເຊຍຍັງມິວຊຽມ ຈະຕຸລັດສີແດງແມ່ນທາງພຸ້ນເນາະ ທາງນັ້ນເລີຍ. ພາທຸກຄົນໄປເບິ່ງ ບໍລິເວນນີ້ກໍມີຮ້ານອາຫານຫຼາຍຄົນ ໃຫ້ທຸກຄົນໄດ້ເລືອກກິນ ນີ້ເນາະ ຈະຕຸລັດ ຈະຕຸລັດແມ່ນທາງພຸ້ນ ແລະນີ້ມັນເປັນໂບດກັນຂອງຊາວຄຣິສເນາະ ຄຣິສຕຽນ. ອາດຈະພາທຸກຄົນໄປເບິ່ງທາງຈະຕຸລັດສີແດງເນາະ ດຽວຂ້າມທາງໄປໜ້ອຍໜຶ່ງກ່ອນ. ສ້າງຂຶ້ນໃນປີ 1753 ແລະຕໍ່ໜ້າເຮົານີ້ໜ້າຈະແມ່ນຈະຕຸລັດສີແດງເນາະ. ຈະພາທຸກຄົນໄປເບິ່ງນີ້ເລີຍ ນີ້ຄືຫໍນາລິກາເນາະ. ສຳລັບຈະຕຸລັດສີແດງນີ້ສ້າງຂຶ້ນໃນຊ່ວງປະມານປີ 1650 ທຸກຄົນ ເປັນສະໄຕເນເທີແລນເນາະ ສະໄຕດັດ. ອັນນີ້ຄືບໍລິເວນນີ້ເລີຍເນາະ ນີ້ຄືໜ້າຈະຂຶ້ນໄປໄດ້ນະ ບໍລິເວນແຖວຈະຕຸລັດສີແດງ. ອັນນີ້ເປັນສະໄຕເນເທີແລນຂອງແທ້ເລີຍເນາະ ສີແດງ. ແລະຕໍ່ໜ້າເຮົານີ້ແມ່ນໂບດຄຣິສຕຽນ ໂບດຄຣິສຂອງຊາວຄຣິສຂອງເມືອງມາລາກາ. ບັນຍາກາດຕອນນີ້ຖືວ່າຟ້າລົມເຢັນດີ ແຕ່ວ່າຟ້າອ້າວຄຶມໆໜ້ອຍໜຶ່ງ ຄ້າຍໆຄືຊິຝົນນີ້ແຫຼະ. ວ່າອາກາດຕອນນີ້ປະມານ 26 ຫາ 27 ອົງສາປະມານນີ້ ຢູ່ໃນເມືອງມາລາກາເນາະ. ນີ້ເນາະ ບໍລິເວນນີ້ ເຮົາກໍຈະໂຊໃຫ້ທຸກຄົນເບິ່ງປະມານນີ້ລະ ປະມານນີ້ເລີຍ. ດຽວເຮົາໄປສະຖານທີ່ຕໍ່ໄປແລ້ວເນາະທຸກຄົນ. ເຮົາມາຄົນດຽວ ມາໂຊໃຫ້ທຸກຄົນເບິ່ງຄົນດຽວຊື່ ແລ້ວກະຈະໄປສະຖານທີ່ຕໍ່ໄປລະ. ໂອເຄ ແລ້ວພົບກັນສະຖານທີ່ຕໍ່ໄປເລີຍ. ໂອເຄທຸກຄົນ ຕອນນີ້ເຮົາມາຢູ່ອີກສະຖານທີ່ໜຶ່ງເນາະ ນັ້ນກໍຄືຢູ່ຕໍ່ໜ້າເຮົານີ້ກໍຄືປ້ອມຍາມຂອງເຊນພໍ ສ້າງໂດຍຊາວໂປຣຕຸເກດເນາະ ສ້າງຂຶ້ນໃນຊ່ວງປີ 1500 ຫາ 1600 ປາຍໆເນາະ. ຕອນນີ້ໜ້າຈະມີເປັນນັກຮຽນເນາະ ຫຼາຍໆທຸກຄົນ ບັນຍາກາດຕົວນີ້ ນັກຮຽນຫຼາຍໆ. ອັນນີ້ຄືປ້ອມຍາມສະໄໝປີ 1500 ຫາ 1600 ເນາະ. ຕອນນີ້ເຫຼືອແຕ່ປະຕູທາງເຂົ້ານີ້ນະ ເພາະວ່າມັນເກົ່າເກີນໄປ ເຫຼືອແຕ່ຊາກປະຕູທາງເຂົ້ານີ້. ສະໄໝກ່ອນສ້າງຂຶ້ນມາເພື່ອເອົາໄວ້ສະບຽງ ແລ້ວກະເປັນທີ່ຢູ່ອາໄສ ແລ້ວກະເປັນຫ້ອງສະພາຂອງຊາວໂປຣຕຸເກດເນາະ. ເລີຍວ່າມັນຈະເກົ່າ ເລີ່ມເກົ່າແລ້ວທຸກຄົນ ເພາະວ່າມັນເຫຼືອແຕ່ປະຕູທາງເຂົ້າລະ ເພາະວ່າມັນຫຼາຍປີເນາະ ຫຼາຍຮ້ອຍປີເດ້. ດຽວຈະພາທຸກຄົນໄປເບິ່ງຢູ່ທາງໃນເນາະ ແຕ່ວ່າຕອນນີ້ວຸ່ນວາຍຢູ່ ນັກຮຽນຫຼາຍຈ້ະ. ທາງໃນປະມານນີ້ເລີຍ ແມ່ນເນາະ ຊາກເກົ່າ ປ້ອມຍາມສະໄໝກ່ອນ ເລີ່ມເກົ່າແລ້ວ ປະມານນີ້ເລີຍ. ຄົນວຸ່ນວາຍເລີຍ ດຽວເຮົາອອກໄປກ່ອນ. ນີ້ເນາະ ທາງນີ້ກໍເກົ່າປະມານນີ້ເລີຍ. ໂອເຄທຸກຄົນ ຕອນນີ້ເຮົາຢູ່ທີ່ອີກສະຖານທີ່ໜຶ່ງເນາະ ທີ່ເປັນສະຖານທີ່ທີ່ເປັນອີກຈຸດແລນມາກທີ່ຢູ່ໃນເມືອງມາລາກາເນາະ ແລະຕໍ່ໜ້າເຮົາກໍຄືສະຖານທີ່ນັ້ນລະເນາະ. ດຽວເຮົາຈະໃຫ້ທຸກຄົນເບິ່ງເນາະ ຖືວ່າເປັນສະຖານທີ່ທີ່ແບບວ່າ ເປັນອີກໜຶ່ງສະຖານທີ່ທີ່ເຮັດໃຫ້ຂ້ອຍຢາກມາເມືອງມາລາກາເນາະ. ນີ້ເລີຍ ຈະໃຫ້ທຸກຄົນເບິ່ງເນາະ ຢູ່ຕໍ່ໜ້າເຮົານີ້ເລີຍເນາະ. ນີ້ທຸກຄົນ ນີ້ຄືເຮືອລຳໃຫຍ່ເກົ່າແກ່ຂອງຊາວໂປຣຕຸເກດເນາະ ທີ່ພົບເຫັນໃນຝັ່ງແມ່ນ້ຳຂອງເມືອງມາລາກາເນາະ. ຊຶ່ງໂຕເຮືອ ດຽວເຮົາຈະໃຫ້ທຸກຄົນເບິ່ງຢູ່ໃກ້ໆເລີຍເນາະ. ນີ້ເລີຍເນາະ ເຮືອທີ່ໂຄດໃຫຍ່ເລີຍທຸກຄົນ. ໜ້າຈະເປັນເຮືອໃບແບບສະໄໝ ໂອ້ ຫຼາຍປີແນ່ນອນ ເພາະວ່າມັນເປັນເກົ່າ ແລ້ວກະສະໄຕຢູໂຣບແທ້ໆເລີຍ ເພາະວ່າເປັນຂອງຊາວໂປຣຕຸເກດນະທຸກຄົນ. ນີ້ເລີຍ ອະລັງການຫຼາຍຂະໜາດ ອະລັງການດີ. ໂຕເຮືອແມ່ນຄວາມກວ້າງປະມານ 8 ແມັດ, ລວງສູງປະມານ 34 ແມັດ ແລ້ວກະລວງຍາວແມ່ນ 36 ແມັດນະທຸກຄົນ. ນີ້ເລີຍ ມີຊື່ວ່າພິພິທະພັນມາຣິທາມມາລາກາ. ເປັນອີກຈຸດເຊັກອິນຂອງເມືອງມາລາກາເນາະ. ຖ້າທຸກຄົນມາຢ່າລືມມາທີ່ນີ້ ຢ່າລືມມາບ່ອນນີ້ເນາະ. ເພາະສະຖານທີ່ທ່ອງທ່ຽວຕ່າງໆທີ່ຂ້ອຍທ່ຽວເມື່ອກີ້ ສາມສີ່ສະຖານທີ່ມັນຢູ່ໃກ້ໆດຽວທຸກຄົນ. ສາມາດຍ່າງໄປໄດ້ແບບວ່າບໍ່ເກີນ 500 ແມັດ. ອີກໜຶ່ງສິ່ງທີ່ມັກຈະເຫັນໃນເມືອງຕ່າງໆໃນມາເລເຊຍ ນັ້ນກໍຄືສະກູດເຕີແບບນີ້ເນາະ. ຈະເຫັນທົ່ວເມືອງ ທົ່ວສະຖານທີ່ທ່ອງທ່ຽວເລີຍທຸກຄົນ ເພາະວ່າສະແກນແລ້ວກະສາມາດຂີ່ໄດ້ເນາະ. ແຕ່ວ່າຂ້ອຍຍັງບໍ່ໄດ້ເຄີຍຂີ່ເທື່ອ. ແຕ່ຖ້າທຸກຄົນຄ້ານຍ່າງກະລອງສະແກນ ແລ້ວກະລອງຈ່າຍ ແລ້ວກະຂີ່ເບິ່ງທຸກຄົນ. ຖືວ່າເຫັນຫຼາຍຢູ່. ໂອເຄ ສຳລັບສະພາບອາກາດຕອນນີ້ ມີຝົນຕົກມານ້ອຍໆ ມີຝົນຕົກມາໜ້ອຍໜຶ່ງແລ້ວທຸກຄົນ. ຕອນນີ້ເຮົາໜ້າຈະໄປຊອກບ່ອນຮົ່ມນັ່ງກ່ອນ. ແລ້ວກະຖ້າຜູ້ຄົນບໍ່ຢາກຍ່າງກະນີ້ເນາະ ຂີ່ລົດສະໄຕນີ້ເລີຍເນາະ ແບບວ່າມີທົ່ວເມືອງເລີຍຂອງມາລາກາເນາະ. ຂີ່ແບບຊົມເມືອງ ລາຄາແຕ່ວ່າໜ້າຈະສາມາດຕໍ່ກັບເຂົາເຈົ້າໄດ້ເລີຍເນາະ. ແຕ່ເຮົາກໍບໍ່ໄດ້ໄປຖາມລາຄາວ່າລາຄາເທົ່າໃດ. ສຳລັບສະຖານທີ່ທ່ອງທ່ຽວຂອງເມືອງມາລາການີ້ເນາະ ມີອີກຈຸດໜຶ່ງທີ່ແບບວ່າເປັນອີກໜຶ່ງຈຸດແລນມາກຂອງເມືອງ ນັ້ນກໍຄືຫໍຄອຍເມີນາຣາ ມີຄວາມສູງປະມານ 110 ແມັດເນາະ ເຮັດໃຫ້ນັກທ່ອງທ່ຽວໄດ້ເບິ່ງມຸມ ຫຼືວ່າວິວເມືອງ 360 ອົງສາເນາະ. ເປີດໃຫ້ບໍລິການຕັ້ງແຕ່ 10 ໂມງເຊົ້າຫາ 10 ໂມງແລງເນາະ ສຳລັບຫໍຄອຍທີ່ເຮົາເວົ້າມາເມື່ອກີ້ເນາະ. ໂອເຄທຸກຄົນ ຕອນນີ້ເຮົາ ບັນຍາກາດຕອນນີ້ມັນຝົນຕົກເນາະ ເຮົາເລີຍຖືໂອກາດຊື້ປີ້ເຂົ້າມາເບິ່ງທາງໂຕເຮືອນີ້ເລີຍເນາະ. ນີ້ເນາະ ໂຕເຮືອນີ້ ເພາະວ່າຝົນຕົກເລີຍຖືໂອກາດເຂົ້າມາເບິ່ງເຮືອນີ້ເລີຍວ່າເປັນແບບໃດເນາະທຸກຄົນເນາະ. ນີ້ຄືວິວນ້ຳ ແມ່ນ້ຳ. ສ່ວນໃຫຍ່ຈະມີເຮືອໃຫ້ທຸກຄົນ ຫຼືວ່ານັກທ່ອງທ່ຽວຂຶ້ນຂີ່ທົ່ວເມືອງເນາະ ເພາະວ່າມັນມີ ໜ້າຈະເປັນທະເລ ຫຼືວ່າແມ່ນ້ຳໃຫຍ່ຫຼາຍຢູ່ທາງພຸ້ນເນາະ. ແລ້ວໄປເບິ່ງຢູ່ທາງໃນນຳກັນເນາະ ວ່າໃນໂຕເຮືອຈະມີອັນໃດໃຫ້ເບິ່ງແດ່. ດຽວເຮົາຈະພາທຸກຄົນໄປເບິ່ງເນາະ. ໂດຍລາຄາປີ້ເຂົ້າຊົມເຮືອນີ້ປະມານຜູ້ໜຶ່ງ 20 ລິງກິດເນາະ ຫຼືປະມານ 100,000 ກີບນີ້ລະ ແສນປາຍໜ້ອຍໜຶ່ງ. ໂອເຄ ດຽວນີ້ເນາະ ໃຫ້ທຸກຄົນເບິ່ງບັນຍາກາດໃນໂຕເຮືອເລີຍວ່າເປັນແບບໃດ. ມັນຄຸ້ມຄ່າກັບຄ່າປີ້ເຂົ້າມາບໍ່? ດຽວເບິ່ງເນາະ. ດຽວທຸກຄົນ ໂຕເຮືອກໍຖືວ່າ ໂອ້ ໃຫຍ່ພໍສົມຄວນເດ້. ໜ້າຈະຄົ້ນພົບຢູ່ແຖວນັ້ນເນາະ ແຖວຝັ່ງແມ່ນ້ຳຢູ່ທາງພຸ້ນ. ນີ້ເນາະ ທາງໃນກໍຈະມີນ້ຳນະທຸກຄົນ. ໜ້າຈະໄດ້ຊື້ຂາຍກິນພາຍໃນເຮືອເນາະ. ຈະມີທັງສອງຝັ່ງເນາະ. ທາງນີ້ໜ້າຈະແມ່ນທາງຫົວ ຫຼືວ່າທາງຫາງເດ້. ໜ້າຈະເປັນທາງຫົວທາງນີ້ ທາງນີ້ເປັນຫາງ ຫຼືວ່າທາງນີ້ຫາງ ຫຼືຫົວ ເຮົາກໍບໍ່ຮູ້ແລ້ວ. ດຽວເຂົ້າໄປເບິ່ງພ້ອມກັນເລີຍວ່າເປັນແບບໃດ. ໂອເຄ ດຽວເຂົ້າໄປເບິ່ງນະທຸກຄົນ. ຈະມີຫຼາຍຊັ້ນຢູ່ເດ້ ມີສອງຊັ້ນຕິ. ນີ້ເນາະ ດຽວລອງລົງໄປເບິ່ງເນາະທຸກຄົນເນາະ. ນີ້ຄືໜ້າຈະຈຳລອງ ຫຼືວ່າຂອງແທ້ເຮົາກໍບໍ່ຮູ້ເນາະ. ເປັນສົມບັດ ແລ້ວກະເປັນເຄື່ອງໃຊ້ໃນໂຕເຮືອເນາະ. ໜ້າຈະຈຳລອງມາ ຫຼືວ່າອາດຈະເປັນຂອງແທ້ເຮົາກໍບໍ່ຮູ້ເນາະ. ຕ້ອງຂໍອະໄພນຳທຸກຄົນ. ນີ້ເລີຍ ພາຍໃນກໍຈະມີແອເນາະ ເຢັນໆໜ້ອຍໜຶ່ງ. ນີ້ເລີຍ ບັນຍາກາດຕອນນີ້ຖືວ່າ ໂອ້ ຈະມີອີກຊັ້ນໜຶ່ງເລີຍທຸກຄົນ. ພູເຮືອນີ້ມີເອົາຫຼາຍຊັ້ນຢູ່ ເບິ່ງນີ້ ຢາກຈະພາທຸກຄົນໄປເບິ່ງພ້ອມໆກັນເລີຍເນາະ. ນີ້ເລີຍ ໂຕເຮືອກໍຈະມີການເປັນເຮືອນ້ອຍຈຳລອງເນາະ ອາດຈະເປັນທະເລນະ ເມືອງມາລາກາ ເມືອງມາລາການີ້ ນີ້ເລີຍເນາະ. ເຮົາເບິ່ງ ນີ້ເລີຍ ເປັນເຮືອທີ່ຖືວ່າມີຫຼາຍຊັ້ນເລີຍທຸກຄົນ. ນີ້ເນາະ ຍັງມີອີກຫຼາຍຊັ້ນແນ່ນອນ ເບິ່ງຊົງແລ້ວ. ດຽວເຮົາລົງໄປພ້ອມກັນ ແລ້ວກໍມີ ອ້າວ ຈະມືດໆໜ້ອຍໜຶ່ງເນາະທຸກຄົນເນາະ. ນີ້ເນາະ ມີອາວຸດ ອັນນີ້ໜ້າຈະແມ່ນຂອງແທ້ເລີຍລະໂຕນີ້. ດຽວລົງໄປອີກເນາະທຸກຄົນ ມັນມີຫຼາຍຊັ້ນເລີຍລະ. ຊັ້ນທີສາມແລ້ວນີ້ ລົງມາ ເພາະມັນເປັນໂຕເຮືອນີ້ມີຄວາມສູງປະມານ 34 ແມັດເນາະ ມີຄວາມຍາວປະມານ 36 ແມັດ. ດຽວເຮົາຈະລົງໄປເບິ່ງພ້ອມກັນ. ນີ້ໜ້າຈະແມ່ນຊັ້ນສຸດທ້າຍແລ້ວທຸກຄົນ. ດຽວໄປເບິ່ງນຳກັນເລີຍເນາະ. ເຫັນທຸກຄົນເນາະ ນີ້ຄືອາວຸດ ອັນນີ້ເປັນທະຫານເນາະ. ນີ້ເລີຍ ທຸງຊາດໂປຣຕຸເກດ ມີທຸງຊາດໂປຣຕຸເກດຢູ່ນຳ ແລ້ວກໍມີອາວຸດຂອງນັກລົບ ຫຼືວ່າທະຫານຂອງຢູ່ເຮືອນີ້ແນ່ນອນ ບາງເທື່ອໃດ໋. ນີ້ເນາະ ມີກ້ອນຫີນກ້ອນເອີຍຢູ່ນີ້ເລີຍ ປະມານນີ້. ຖ້າທຸກຄົນສົນໃຈກ່ຽວກັບເລື່ອງປະຫວັດສາດນີ້ ຂ້ອຍແນະນຳໃຫ້ມາເນາະ ຖືວ່າໄດ້ຢູ່ ລາຄາ 20 ລິງກິດ ລາຄາ 20 ລິງກິດເນາະ. ອັນນີ້ກະມີ ແບບວ່າມີຂໍ້ມູນກ່ຽວກັບປະຫວັດສາດແຕ່ລະຢ່າງເນາະ. ນີ້ເລີຍ ພາຍໃນຈະມີ ຫີບສົມບັດ ມີຫຼາຍສິ່ງຫຼາຍຢ່າງທຸກຄົນ. ແລ້ວກໍມີປືນ ປືນໃຫຍ່ເນາະ ສະໄໝສົງຄາມ ສະໄໝແຕ່ກີ້ເລີຍ. ນີ້ເນາະ ດຽວເຮົາໃຫ້ໂຊທຸກຄົນເບິ່ງ. ອັນນີ້ໜ້າຈະເປັນຊັ້ນລຸ່ມສຸດແລ້ວເນາະ. ນີ້ເນາະ ມີແອໃຫຍ່ໆແບບນີ້ ບໍ່ຮ້ອນແນ່ນອນທຸກຄົນ. ຖືວ່າມາຫຼົບຮ້ອນໄດ້ ຫຼົບຝົນຫຼົບຮ້ອນໄດ້. ໂອ້ ຖືວ່າເປັນຄຸ້ມຄ່າ ຖ້າຜູ້ໃດ ນີ້ໜ້າຈະເປັນຫຼຽນເນາະ ຫຼຽນສະໄໝກ່ອນ. ແມ່ນລະ ຫຼຽນ ແລ້ວກໍເງິນສະໄໝກ່ອນເນາະ. ນີ້ເລີຍ ມີຫຼາຍຕູ້ ແລ້ວກໍອັນນັ້ນທາງພາຍໃນນັ້ນກໍມີຮູບປັ້ນເນາະ ໜ້າຈະເປັນຮູບປັ້ນຄົນໃນເຮືອນີ້ລະ ປະມານນີ້ລະທຸກຄົນ ເບິ່ງນີ້. ໂອເຄ ເຮົາລອງຂຶ້ນໄປອີກເນາະ ຈະໄປເບິ່ງອີກຟາກໜຶ່ງວ່າມີຫຍັງເດີໃຫ້ເບິ່ງແດ່. ກໍມີປະມານຈັກສາມຊັ້ນນີ້ລະເນາະທຸກຄົນເນາະ ພາຍໃນເຮືອນີ້ ເພາະວ່າມັນມີຄວາມສູງປະມານ 34 ແມັດເນາະ ແລ້ວກະລວງຍາວຂອງເຮືອແມ່ນ 36 ແມັດ. ໂອເຄ ເຮົາຂຶ້ນມາເທິງແລ້ວເນາະຕອນນີ້. ໂອເຄ ຕອນນີ້ເຮົາລອງຂຶ້ນໄປເທິງແລ້ວກະ ດຽວໄປເບິ່ງອີກຟາກໜຶ່ງເນາະວ່າມີຫຍັງເດີ. ທາງນີ້ໜ້າຈະແມ່ນທາງທ້າຍເຮືອເນາະ. ດຽວເຮົາຈະໄປເບິ່ງທາງຫົວເຮືອເບິ່ງວ່າເປັນແບບໃດທຸກຄົນ. ໂອເຄ ຕອນນີ້ເຮົາອອກມາລະທຸກຄົນ. ນີ້ເນາະ ອອກມາພາຍນອກຂອງເຮືອ. ຝົນຍັງຕົກຢູ່ ແຕ່ວ່າຟ້າແດດ ແດດພ້ອມຕົກພ້ອມເລີຍຝົນ. ອັນນີ້ໜ້າຈະ ອໍ ທາງນີ້ໜ້າຈະໄດ້ປົດເກີບທຸກຄົນ. ຖ້າຈະຂຶ້ນໄປນີ້ໜ້າຈະໄດ້ປົດເກີບເນາະ ແຕ່ວ່າເຮົາໜ້າຈະບໍ່ຂຶ້ນແລ້ວລະ. ໂອເຄທຸກຄົນ ການທົວເຮືອອັນເກົ່າແກ່ຂອງຊາວໂປຣຕຸເກດນີ້ກະໝົດພຽງເທົ່ານີ້ເນາະ. ຕອນນີ້ເຮົາໜ້າຈະໝົດລະ ໃນການທ່ຽວໃນເມືອງມາລາກາເນາະ. ສຳລັບຄລິບເມືອງມາລາກາກໍໜ້າຈະຈົບພຽງເທົ່ານີ້ທຸກຄົນ. ແລ້ວເມືອງຕໍ່ໄປຂອງເຮົາ ດຽວເຮົາຈະສະເຫຼີຍເມືອງຕໍ່ໄປເລີຍ. ເມືອງຕໍ່ໄປຂອງເຮົາກໍຄືເມືອງຍະໂຮບາລູເນາະ. ເມືອງນີ້ເປັນເມືອງທີ່ຢູ່ໃກ້ກັບປະເທດສິງກະໂປ ເປັນເມືອງສຸດທ້າຍຂອງເຮົາທີ່ຈະທ່ຽວໃນປະເທດມາເລເຊຍເນາະ ສຳລັບເມືອງຍະໂຮບາລູ. ແລະ ບາງເທື່ອເຮົາອາດຈະບໍ່ໄດ້ຖ່າຍເນາະ ສຳລັບຢູ່ໃນເມືອງຍະໂຮ ເພາະວ່າມັນກໍຈະມີສະຖານທີ່ທ່ອງທ່ຽວ ກໍສ່ວນໃຫຍ່ກໍເປັນສະໄຕແບບເລໂກແລນ ແລ້ວກໍມີແບບວ່າໄປເບິ່ງພິພິທະພັນ ຫຼືວ່າກ່ຽວກັບໄດໂນເສົານີ້ແຫຼະ. ດຽວຂ້ອຍຫາຂໍ້ມູນກ່ອນ. ແຕ່ຖ້າມີໜ້າສົນໃຈ ເຮົາກໍຊິພາທຸກຄົນໄປທ່ຽວເນາະ ສຳລັບເມືອງຍະໂຮ. ແຕ່ຖ້າບໍ່ມີ ເຮົາກໍຂໍພັກກ່ອນ ເພາະວ່າເຮົາຈະພັກຢູ່ນັ້ນປະມານສອງຄືນເນາະ ກ່ອນທີ່ຈະຍ້າຍປະເທດໄປອີກປະເທດໜຶ່ງເນາະ. ຊຶ່ງປະເທດຕໍ່ໄປນີ້ເປັນປະເທດທີ່ຂ້ອຍຢາກໄປ ມັນມີຫຼາຍເມືອງທີ່ໜ້າທ່ຽວ ມີສະຖານທີ່ທ່ອງທ່ຽວຫຼາຍຂະໜາດ. ດຽວເຮົາຈະພາທຸກຄົນໄປປະເທດນັ້ນເນາະ. ດຽວເຮົາໄປເບິ່ງພ້ອມກັນວ່າປະເທດນັ້ນຈະເປັນປະເທດໃດ. ສຳລັບຄລິບເມືອງມາລາກາຂອງເຮົາກໍຈົບພຽງເທົ່ານີ້ເນາະທຸກຄົນ. ຂອບໃຈທີ່ເບິ່ງຈົນຈົບ ແລະ ໜ້າຈະເປັນເມືອງສຸດທ້າຍທີ່ເຮົາໄດ້ທ່ຽວ ໜ້າຈະເປັນເມືອງສຸດທ້າຍທີ່ເຮົາໄດ້ຖ່າຍຄລິບຢູ່ປະເທດມາເລເຊຍນີ້ເນາະ. ແລ້ວພົບກັນປະເທດຕໍ່ໄປເລີຍເນາະທຸກຄົນເນາະ. ໜ້າຈະໄດ້ພົບກັນຢູ່ທີ່ປະເທດຕໍ່ໄປເລີຍ. ຂອບໃຈທີ່ເບິ່ງຄລິບນີ້ຈົນຈົບ ແລ້ວພົບກັນປະເທດຕໍ່ໄປ ແລະ ແລ້ວພົບກັນຄລິບຕໍ່ໄປທຸກຄົນ. ບາຍບາຍ.